ສະບາຍດີທຸກໆຄົນ ພົບກັບບ່າວຖາວອນຄົນຢູ່ສວນ. ມື້ນີ້ຜູ້ຂ້າຊິມາແນະນຳຕົ້ນຕະໄກ້ພີ່ນ້ອງເອີຍ ຕົ້ນຕະໄກ້ ຫຼືວ່າກຳແພງເຈັດຊັ້ນເດີພີ່ນ້ອງເດີ. ນີ້ເດ້ ພີ່ນ້ອງຄົນໄທຊິເອີ້ນວ່າກຳແພງເຈັດຊັ້ນ. ສັບພະຄຸນຄຸນປະໂຫຍດຂອງເພິ່ນກໍດີຫຼາຍຢ່າງເດີພີ່ນ້ອງເດີ ດີຫຼາຍຢ່າງເດີ ດີກະເພາະ ດີລົງຄາວນອງໃນ ບຳລຸງເລືອດ ບຳລຸງກຳລັງເດີພີ່ນ້ອງເດີ ໄລ່ລົມໃນກະເພາະ ໄລ່ລົມໃນລຳໄສ້ເດີພີ່ນ້ອງເດີ. ຜູ້ໃດເປັນທ້ອງຍືງທ້ອງຕຶງ ບໍ່ຂີ້ບໍ່ຕົດ ກິນລົງໄປແລ້ວຕົ້ມກິນເດີພີ່ນ້ອງເດີ ຕົ້ມກິນແລ້ວຊິຕົດອອກ ໄລ່ລົມໃນທ້ອງໃນໄສ້ເຮົາເດີ. ເອົາປະມານໜຶ່ງກຳມືມາໃສ່ນ້ຳ 2 ລິດຕົ້ມກິນກ່ອນອາຫານເດີພີ່ນ້ອງເດີ. ຖ້າຜູ້ໃດຜູ້ຍິງເປັນລົງຄາວ ເອົາມາຕົ້ມກິນໃສ່ກັບຫຍ້າຍຸບ ຫຍ້າຂຸຍງູ ເປັນລົງຄາວເດີ. ເອົາມາຕົ້ມກິນໃສ່ນ້ຳ 2 ລິດຄືກັນນະ ກິນເຊົ້າທ່ຽງແລງກ່ອນອາຫານຄືກັນ. ຖ້າຜູ້ໃດຢາກບຳລຸງເລືອດ ເລື່ອງກະປຸກະເປະ ເອົາມາໃສ່ກັບເຄືອແສນພັນເດີພີ່ນ້ອງເດີ. ເຄືອໝາກມ່ວຍ ບຳລຸງເລືອດ ບຳລຸງກຳລັງເດີ. ຊິບອງເຫຼົ້າກໍໄດ້ ບຳລຸງກຳລັງເດີພີ່ນ້ອງເດີ. ບອງເຫຼົ້າກໍໄດ້ ຕົ້ມກິນກໍໄດ້ເດີ ຊິເຮັດໃຫ້ກຳລັງວັງຊາເຮົາມາເດີພີ່ນ້ອງເດີ. ຜູ້ຂ້າບ່າວຖາວອນມາແນະນຳ ມາແບ່ງປັນ ໃຫ້ຮູ້ຈັກນຳກິນນຳໃຊ້ກັນ. ບ້ານເຮົາເອີ້ນລະກົກຕະໄກ້ ຕົ້ນຕະໄກ້ ພີ່ນ້ອງຄົນໄທຊິເອີ້ນວ່າກຳແພງເຈັດຊັ້ນເດີພີ່ນ້ອງເດີ. ຫາເອົາໄປກິນໄປໃຊ້ກັນເດີພີ່ນ້ອງເດີ. ບ່າວຖາວອນມາແນະນຳ ມາແບ່ງປັນ ກິນແລ້ວກໍໃຫ້ຢ່າເຈັບຢ່າຈົນ ໃຫ້ລ່ຳໃຫ້ລວຍກັນ ຢູ່ດີມີແຮງ ສາທຸເດີພີ່ນ້ອງເດີ.